ວິທີປີ້ງຊີ້ນໝູ. ເລີ່ມຕົ້ນກັນທີ່ການໝັກຊີ້ນໝູດ້ວຍກະທຽມທີ່ເຮົາໄດ້ຕຳໄວ້, ນ້ຳຕານ, ຊີອິ້ວ ແລະ ນ້ຳປາ. ຄົນໃຫ້ເຂົ້າກັນດີຈົນກວ່ານ້ຳຕານຈະລະລາຍລະອຽດ, ແລ້ວໝັກໄວ້ປະມານ 15 ເຖິງ 30 ນາທີ. ເປີດເຕົາປີ້ງໄຟຟ້າ, ປັບລະດັບໄຟຟ້າ ເຊິ່ງສາມາດປັບໄດ້ເຖິງຫ້າລະດັບ ເຊັ່ນດຽວກັນກັບຄວາມສູງຂອງເຫຼັກປີ້ງ ສາມາດປັບລະດັບໄດ້ເຖິງສາມລະດັບ. ທ່ານສາມາດວາງຊີ້ນໝູໄດ້ທົ່ວແຜ່ນເຫຼັກປີ້ງ ເພາະວ່າໄຟແມ່ນກະຈາຍໄດ້ທົ່ວເຖິງ. ໝັ່ນພິກຊີ້ນໝູເພື່ອຮັບປະກັນການສຸກທົ່ວເຖິງ, ພ້ອມດ້ວຍປັບລະດັບໄຟລົງເມື່ອເຫັນສົມຄວນ. ເຮັດແບບນີ້ໄປຈົນກວ່າຊີ້ນໝູມີຄວາມສຸກພໍດີ. ມາຮອດນີ້ ການປີ້ງຊີ້ນໝູດ້ວຍເຕົາປີ້ງໄຟຟ້າກໍສຳເລັດແລ້ວ.